ຍ ໜໍ່ໄມ້ ໃສ່ ໂອ້ຍ ຄັກໆ ໜໍ່ໄມ້ ຫຼາຍເຕີບ. ແກງພີ່ນ້ອງ ຫຼາຍຢູ່ ຫຼາຍຢູ່ ອອກແລ້ວພີ່ນ້ອງ ເຕັມກະຕ່າ. ສະບາຍດີ ມາຢູ່ກັບຊ່ອງບ່າວກີຄືເກົ່າເນາະພີ່ນ້ອງ. ມື້ນີ້ບ່າວກີຊິພາໄປຫາໜໍ່ໄມ້ນີ້ເນາະ. ຕອນນີ້ກະຢູ່ທົ່ງນາເນາະ ໃກ້ຊິຮອດໝ່ອງເຮົາຊິໄປແລ້ວເນາະພີ່ນ້ອງເນາະ. ອຸປະກອນກະຊິມີປ້າ ມີສຽມເນາະ ວ່າແລ້ວ ໃກ້ຊິຮອດແລ້ວພີ່ນ້ອງ. ຕອນນີ້ກະ ໝ່ອງຊິໄປກະພີ້ແຫຼະພີ່ນ້ອງເອີຍ ປ່າຮົກທົ່ງນາບ້ານວຽງຄຳເນາະ. ຕອນນີ້ເຂົ້າກະກຳລັງຖອກສຸກແລ້ວແຫຼະ. ອັນນີ້ຜູ້ສາວບ້ານວຽງຄຳເນາະພີ່ນ້ອງເນາະ ເພິ່ນຊວນມາຫາໜໍ່ໄມ້ເນາະ. ໄດ້ໜໍ່ໄມ້ບໍ່? ເພິ່ນຊວນໄປເນາະ. ຕອນນີ້ກະບັນຍາກາດ ໃສ່ອຸປະກອນຈະມີຫຍັງແດ່? ໂອ້ຍ ກະໂທດ. ເອີຍ. ຕອນນີ້ກໍຮອດກໍໜໍ່ໄມ້ແລ້ວເນາະພີ່ນ້ອງເນາະ. ໂອ້ຍ ໜໍ່ໄມ້ ໃສ່ ໂອ້ຍ ຄັກໆ ໜໍ່ໄມ້. ຜູ້ສາວເພິ່ນຮັກເນາະ ເຮົາ ນີ້ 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 ໂອ້ ຫຼາຍເນາະ ຢູ່ໃນພຸ້ນກໍຊິມີຢູ່ດອກ. ພີ້ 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 ພີ້ນຳໜ້ອຍ ເບິ່ງ ຕາສະອອນເນາະພີ່ນ້ອງເນາະ ກໍໂຕນີ້ເນາະ ໜໍ່ໄມ້ຫຼາຍ. ບັນຍາກາດໂຄດເຢັນເນາະ ບັນຍາກາດ ເພາະມັນຢູ່ໃກ້ຫ້ວຍເດ້. ປອກ ປອກ. ປອກເລີຍເນາະ ເພື່ອຄວາມສະດວກຂອງເຮົາເນາະ ເພາະວ່າແນວໃສ່ກັບໃນກະຕ່າ ແລະ ໃສ່ຕຳຊິໄດ້ປອກເລີຍ ໄດ້ເອົາກະສອບມານະ. ໜໍ່ໄມ້ ໜໍ່ໃຫຍ່ເນາະພີ່ນ້ອງເນາະ ແຕ່ວ່າມັນກາຍລະດູຝົນໄປແລ້ວເນາະ ເດືອນ 11 12 ກະໜໍ່ຊິນ້ອຍໆ ກະບໍ່ໃຫຍ່. ເອົາໄປແກງເນາະພີ່ນ້ອງເນາະ ແກງ ມີກະດູກໝູ ຫຼືວ່າປາດຸກກະໄດ້ເນາະ ແຊບ ຍາມນີ້ ໜໍ່ໄມ້ໄລ່ ບ້ານເຮົາເອີ້ນໜໍ່ໄມ້ໄລ່ເນາະພີ່ນ້ອງເນາະ ແຕ່ວ່າເຂດອື່ນຈັ່ງວ່າຄືກັນເນາະ ຈັກເຂົາເອີ້ນ ໃຜຮູ້ຄອມເມັນມາເນາະ ໜໍ່ໄມ້ອີ່ຫຍັງ ນີ້ເນາະ ລັກສະນະມັນຊິມີຂົນເນາະ ຂົນຫຼາຍໆ ມັນຕ່າງກັນຈາກໜໍ່ໄມ້ອື່ນເນາະ ໄມ້ໄລ່ ເນື້ອມັນກໍຊິອອກແບບແໜ້ນໆເນາະ ກິນ ເວລາກິນຍາມຕົ້ມ ມັນກໍຊິຈືດໄວກວ່າໜໍ່ໄມ້ອື່ນ ໄມ້ໄລ່ ແຊບ. ເອົາໄປເຮັດເມນູຫຍັງ ເຮັດເມນູໝົກ ຫຼືວ່າແກງກໍໄດ້ ໝົກໜໍ່ໄມ້ຈັ່ງຊີ້ເນາະ. ຜູ້ສາວກໍເວົ້າໃນຕິ ກ້ອງ ນຳກ້ອງຕິ. ອັນນີ້ຜູ້ສາວບໍ່ເວົ້າຫຍັງເລີຍເນາະ. ສາວອາຍບໍ່? ສາວບ້ານວຽງຄຳເນາະ ພີ່ນ້ອງເນາະ. ເພິ່ນຊວນມາຫາໜໍ່ໄມ້ກໍຫຼາຍຄົນຢູ່ ແຕ່ວ່າເຮົາແຍກໄປເນາະ ບໍ່ໄດ້ຖ່າຍເນາະ ຊຸມນັ້ນ. ຄັກເດ້ພີ່ນ້ອງ. ນີ້ເດ້ນີ້ ບໍ່ທັນເບິດ. ຖິ້ມບໍ່? ເອົາ ຫຼືວ່າລົງທາງພຸ້ນ? ລົງນີ້ກ່ອນເນາະ. ໄປຫາໜໍ່ໄມ້ນຳກັນເດີ. ຄືຊິບໍ່ເຫັນດອກ ຂ້ອຍຊິລົງ. ຝົນບໍ່ ຂ້ອຍຢ້ານໝູຂຸດເບິດແລ້ວ ຂ້ອຍຊິລໍໄປຫາໜໍ່ໄມ້. ໂອ້ຍ ພໍໜໍ່ໄມ້ໄດ້. ມີບໍ່ ມີບໍ່? ໂອ້ຍ ໜໍ່ໄມ້ມັນອັນນີ້ເນາະ. ໜໍ່ໄມ້ຍາມນີ້ ພຸ້ນ ໜໍ່ໜຶ່ງພຸ້ນ ເຫັນບໍ່? ນີ້ພີ່ນ້ອງ ໜໍ່ຄັກ ເຂົ້າ ນີ້ພີ່ນ້ອງ ໂອ້ຍ ໄດ້ ແຄມຫ້ວຍເນາະພີ່ນ້ອງເນາະ ໜໍ່ໄມ້ ກ້ອນໜໍ່ໄມ້. ພີ້ໜໍ່ໜຶ່ງ ໜໍ່ໜຶ່ງນີ້ ເອີ ນັ້ນແຫຼະ ມັນອັນນັ້ນບໍ່ ເນົ່າບໍ່ຈັກ. ໄດ້ບໍ່? ໜໍ່ເຍາະ ໂອ້ ໜໍ່ໄມ້ສົດ ໜໍ່ຍາວເນາະ ຍາມນີ້ມັນຍາວເບິດແລ້ວ ມັນອາດຊິບໍ່ມີແລ້ວ ໜໍ່ສັ້ນໆໃຫຍ່ໆ ໜໍ່ໄຫຼ ໜໍ່ໄຫຼ ພີ່ນ້ອງເອີຍ. ໂອ້ ພີ້ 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 ພີ່ນ້ອງ ໂອ້ ມົດ ມົດເຂົ້າ ເດ້ພີ່ນ້ອງ ແກະຢູ່ ພໍໄດ້ແກະ ພໍໄດ້ແກະ ພີ່ນ້ອງເອີຍ. ຢູ່ໝູ່ຄຸມ ໂອ້ຍ ມົດຫຼາຍ ມົດຫຼາຍ. ມາຕັດໜໍ່ໄມ້ນີ້ ຄ້ອມໄວ້ ເພື່ອຄວາມງ່າຍໃນການອັນນັ້ນ. ໜໍ່ໃຫຍ່ພີ່ນ້ອງ ຍາມນີ້ກໍຍັງມີຢູ່ໜໍ່ໃຫຍ່ ອາດຊິບໍ່ຫຼາຍສ່ຳຍາມຝົນເນາະ ຍາມຝົນມັນຫຼາຍ ໜໍ່ໄມ້ເກີດເອງເນາະ. ວ້າວ ຮ້ອນຫຼາຍ ຮ້ອນຫຼາຍ ອາກາດໂຄດຮ້ອນ. ມຸດບໍ່ວ່າໄຕນີ້. ເບິ່ງແຮງ ມຸດບໍ່? ມຸດ. ໂອ້ ເລືອດອີ່ຫຍັງນີ້ ເລືອດບໍ່? ປອກໄວ້ເນາະ ສະບາຍ ໃສ່ຖົງໄວ້ເລີຍເນາະ ບໍ່ໄດ້ໜັກເຮົາອີກ. ໂອ້ ອາກາດໂຄດຮ້ອນ. ປອກໄວ້ເນາະ. ໂອ້ຍ ປະມານຈັກໂມງວະ? 11 ໂມງໄດ້ເດ້ເນາະ 11 ໂມງ. 9 ໂມງປາຍ 9 ໂມງປາຍບໍ່? ປະມານ 10 ເຮົາມາກະ 9 ໂມງ 9 ໂມງປາຍ ປະມານ 10 ໂມງ ປະມານນັ້ນແຫຼະ. ພໍດີແດດ ແດດແຮງໆ. ມາແກງຄັກໆເນາະ ໃສ່ເຫັດຫູໜູ ໃສ່ກະດູກ ກະດູກ ກະດູກ ສີປວບໃສ່ ແລ້ວກໍເບຍເຢັນໆກິນ. ແກງໜໍ່ໄມ້ແກມເບຍ. ກິນແກມເບຍ ໄລຍະ ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ມີຫໍ່ເຂົ້າຫໍ່ນ້ຳ. ກຽມໄວ້ເຂົ້ານ້ຳກໍໄດ້ ຢາເຂົ້າ ໄປ ໄປປ່າເນາະ. ໄປ ກຽມພ້ອມທຸກຢ່າງ. ໃຊ່ ຂອງເຈົ້າ. ຂອງໜ້ອຍຄືຊິເຕັມຢູ່ດອກ ກິໂລ. ເອົາອັນນີ້ເດີ. ບໍ່ ໜໍ່ໄມ້ກັນ ມີບໍ່ເດ້? ມີຢູ່ ມີຢູ່ພີ່ນ້ອງ. ໂອ້ ມີແຕ້ມພີ່ນ້ອງ. ໂອ້ ສາມແຕ້ມພີ່ນ້ອງເອີຍ ສີ່ແຕ້ມແລ້ວ. ໂອ້ ນ້ອຍໆເກົ່າເລີຍ. ຫ້າແຕ້ມພີ່ນ້ອງ. ຫຼາຍເຕີບພີ່ນ້ອງ. ຫຼາຍເຕີບ. ຫຼາຍຢູ່ ຫຼາຍຢູ່ພີ່ນ້ອງເອີຍ ກະສະອອນຫົວເຮົາ ໄລ່ນຳໄມ້ໄລ່. ພີ່ນ້ອງ ຫຼາຍເຕີບ ອອກຢູ່ນີ້ເນາະ. ແກງພີ່ນ້ອງ ຫຼາຍຢູ່ ຫຼາຍຢູ່. ຊິເພາະເລີຍພີ່ນ້ອງ ປອກໜໍ່ໄມ້. ຍ່າງຫາໄວ້ແລ້ວມາກອງໄວ້ເນາະພີ່ນ້ອງເນາະ ໄມ້ໄລ່ ຫຼາຍເຕີບ. ໂຕປອກແລ້ວພີ່ນ້ອງ ເຕັມກະຕ່າ ແຈ້ງສະແດງ. ບັນຍາກາດໂຄດເຢັນເນາະພີ່ນ້ອງເນາະ ໄດ້ບັນຍາກາດ. ກໍເປັນຕາມ່ວນພີ່ນ້ອງ ບ້ານເຮົາ ມັນກໍສ່ຳນີ້ແຫຼະພີ່ນ້ອງ.